ຂ້ອຍເກັບເດ້ ຂ້ອຍບໍ່ໄດ້ລັກເດ້. ໂອ້ ຂໍແດ່ເດີ. ບໍ່ ຂ້ອຍຊິເກັບໃຫ້ເຈົ້າເດ້ ຂ້ອຍເວົ້າໃນຄລິບແລ້ວ ຂ້ອຍເກັບໃຫ້ເຈົ້າ. ມາແລ້ວ ໄປ ຢ່າແລ້ວ ໃຫ້ເພິ່ນປ່ຽນເຄື່ອງ ເຈົ້າປ່ຽນຊົງສິ້ນກ່ອນ. ໂອ້ ຫຼົ່ນເບິດເດີນ້ອງນຸ່ງເອີຍ. ນີ້ ບໍ່ເກັບເນາະ ໂອ້ ເສຍດາຍເດ້. ຊຽງມຽງໄປກະເກັບໝາກເຜັດ ອັນນີ້ແຫຼະເພິ່ນເລາະເກັບ ຕົວແບບນີ້ເພິ່ນບໍ່ເອົາ ມັນຫຼົ່ນເນາະ. ວ່າໄປເກັບເດ້. ນີ້ແຫຼະພີ່ນ້ອງເອີຍ ນີ້ເກັບ ເກັບ ນີ້ເກັບ ຫຼົ່ນເດ້ ມັນບໍ່ຫຼົ່ນບາດນີ້ ລາວກໍເລີຍບໍ່ໄດ້ ນອນຖ້າ ຖ້າໃຫ້ມັນຫຼົ່ນ ນອນຖ້າ ໃຫ້ມາເກັບໝາກພິກ. ໄປພີ່ນ້ອງ ເດີນທາງໄປຫານ້ອງໜູພີ່ນ້ອງເອີຍ. ທາງບ່າວເຈັບກໍຕິດຕໍ່ຫານ້ອງເພິ່ນຢູ່ ແຕ່ວ່າຕິດຕໍ່ບໍ່ໄດ້ພີ່ນ້ອງ. ບໍ່ຮູ້ວ່ານ້ອງເພິ່ນຢູ່ຫຼືບໍ່ພີ່ນ້ອງ ໄປເບິ່ງກ່ອນວ່າຢູ່ຫຼືບໍ່ພີ່ນ້ອງ. ບໍ່ຢູ່ກໍເຮົາຊິເດີນທາງກັບ ຢູ່ກໍຊິອັບເດດໜ້ອຍໜຶ່ງ ຄຸຍກັນໜ້ອຍໜຶ່ງ ແລ້ວກໍຊິເດີນທາງກັບເມືອພີ່ນ້ອງເນາະ. ກາບທັກທາຍສະບາຍດີເດີພໍ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ມື້ນີ້ກໍເດີນທາງມາກັບບ່າວຈັນສອງຄົນພີ່ນ້ອງເນາະ. ສະບາຍດີເດີ. ໂດຍ ເຮົາກໍຕັ້ງໃຈໄປເບິ່ງສວນອ້າຍຕຽງຫັ້ນແຫຼະ ຫຼັກໆກໍໄດ້. ທາງນ້ອງໜູກໍກະເທີນໄດ້ມາທາງນີ້ ເຮົາກໍໄດ້ແວ່ໜ້ອຍໜຶ່ງ ແລ້ວກໍຄັນທັນ ເຮົາພຸ້ນແຫຼະ ເຈີດໄປຫານ້ອງເດີມເລີຍ. ໂອ້ ແຕ່ວ່າມັນຊິໄລຍະທາງມັນຄືຮູ້ແຫຼະ ມັນຕ່າງກັນຈາກໃນເມືອງພຸ້ນໄປພຸ້ນອີກນະ ສອງຕໍ່. ນີ້ໆໆ ຂ້າມພູນີ້ໄປນີ້ຖືກບໍ່ນີ້? ແມ່ນ ຂ້າມພູນີ້ແຫຼະ. ບໍ່ແມ່ນແຫຼະ ບໍ່ແມ່ນ ບໍ່ແມ່ນ ພູເບິ່ງ ບໍ່ແມ່ນ ບໍ່ແມ່ນ ອັນນີ້ພູແຖວປາກຊ່ອງເວົ້າ. ໂອ້ ຫາກະເຫັນເດ້ນີ້ ເບຍກາເຟຢູ່ນີ້. ແຕ່ກ່ອນໄປບໍ່ເຫັນ ເພາະວ່າເຂົາບັງໄວ້ນະ ມີຜ້າບັງໄວ້. ດຽວນີ້ບໍ່ມີເດ້ ເຂົາປົດອອກເບິດລະ. ໂອ້ ໝູ່ຊິເຮັດຫຍັງບາດ. ໄປ ນາຍ ໂອ້ ມັນໄຫຼເດ້ລົດຢູ່ນີ້ເດ້ ບໍ່ຈັນ ອ່ານຮະ ເຫັນບໍ່ ໄວ. ຢ່ານະ ບໍ່ຢາກຕິດທ້າຍເດ້ ຕິດທ້າຍກັບແລ້ວນີ້. ໂອ້ ລົດນັ້ນບໍ່ເປັນຫຍັງ. ໂອ້ຍ ຕິດ ໂອ້ ຄ່ອຍ ໄປຫານ້ອງໜູພີ່ນ້ອງເອີຍ ນ້ອງໜູ ນ້ອງໜູຄົນສວຍ ຊິຢູ່ເຮືອນຫຼືບໍ່ເນາະ? ຈັ່ງວ່າແຫຼະ ໄປສ່ຽງຫັ້ນແຫຼະ ມັນກໍບໍ່ໄດ້ໄກພີ່ນ້ອງເອີຍ ແຕ່ເສັ້ນທາງບໍ່ໄດ້ໄກປານໃດ. ມື້ນັ້ນແມ່ນມາຂາຍ ເພິ່ນຂາຍຢູ່ນີ້ບໍ່? ຂາຍຜັກຫຍັງ? ແມ່ນ ມາລຽນຜັກຢູ່ເຮືອນຫຼັງນີ້ແຫຼະ. ໂອ້ ເຮືອນຫຼັງນີ້ຮັບຊື້ບໍ່? ບໍ່ ເພິ່ນຂາຍ ເພິ່ນຂາຍໃຫ້ ໃຫ້ເຂົາ. ໂອ້ ແຕ່ວ່າເຂົາຊິມາຊື້ຫັ້ນນະ ປະມານນັ້ນ. ໂອ້ ແຕ່ວ່ານ້ອງໜູເພິ່ນກໍຊ່ອຍເຂົານຳ ແລ້ວກໍຮັບຈ້າງນຳຫັ້ນແຫຼະ ຊິວ່າ ຄົນດຸເນາະ. ແມ່ນ ດຸເຮັດດຸຫາໄດ້ເພິ່ນ ມີພາລະຫັ້ນນະ ລູກເດີ ຕົ້ນນ້ອງເພິ່ນຢູ່. ແມ່ນ ຕ້ອງແຂງແກ່ງສ່ຳໃດ. ເຂົາວ່າຄົນເປັນແມ່ຮ້າງນີ້ ໂອ້ຍ ເກັ່ງເດ້ ແມ່ໝ້າຍເພິ່ນເດ້. ໂອ້ ແມ່ໝ້າຍເນາະ ແມ່ໝ້າຍເດ້ ຜົວ ຕ້ອງສູ້ເພື່ອລູກ ແມ່ຮ້າງແມ່ໝ້າຍ. ຢູ່ຢູ່ບໍ່ພີ່ນ້ອງ? ໂອ້ ກາເຟນີ້ ຢູ່ບໍ່ນໍ ຢູ່ບໍ່ນໍ? ບໍ່ສົ່ງນະ. ໂອ້ ນ້ຳໝົກຈັບນີ້ເນາະ. ເດ້ ລົດຈັກກະເຫັນຢູ່. ຍັງ ບໍ່ໄດ້ໃສ່ເດ້ ຢ້ານລູກເພິ່ນແກ້ຜ້າຫຍັງຄັນຢູ່ເຮືອນ. ມິດ ມິດຈີລີ ເດ້ ມາເລີຍເດ້. ສະບາຍດີນ້ອງ. ໃສນ້ອງໜູໄປໃສ? ຈັກໄປໃສ ແຕ່ເຊົ້າບໍ່ ບໍ່ເຫັນ. ເຈົ້າເປັນນ້ອງເພິ່ນບໍ່? ເຈົ້າເປັນນ້ອງເພິ່ນບໍ່? ແມ່ນ. ເຈົ້າມາແຕ່ດັກຈຶງບໍ່? ບໍ່ ແຕ່ບ້ານດັກກັງ. ຫັ້ນແຫຼະ ດັກກັງຫັ້ນແຫຼະ ດັກຈຶງ. ມາແຕ່ດັກກັງ ມາແຕ່ມື້ໃດ? ແຕ່ມື້ຄືນ. ອໍ ນ້ອງເພິ່ນໄປໃສ? ລູກເພິ່ນເດ້ໄປໃສ? ໄປນຳແມ່. ໄປນຳແມ່. ໂທລະສັບນີ້ປະຢູ່ເຮືອນບັດນີ້. ນ້ອງຜູ້ນີ້ກໍຄືຮັບໂທລະສັບແທນນະນະ. ອໍ ແຕ່ວ່ານ້ອງຜູ້ນີ້ນີ້ລາວບໍ່ຮູ້ວ່າເຂົາເຈົ້າໄປໃສ ເພາະວ່າເພິ່ນກໍມາແຕ່ດັກຈຶງຫັ້ນນະ. ບໍ່ໄດ້ບອກກັນບໍ່ເນາະ? ເອົາ ເຈົ້າຢູ່ເຮືອນເດີ ຊິໄປຫັ້ນມັນ. ມັນບໍ່ໄດ້ບອກແລ້ວວ່າຊິລົງໄປ. ເຮັດໄດ້ໄດ? ເອົາ ຈະໄດ້ ແລ້ວແຕ່. ເຮົາບໍ່ຮູ້ເດ້ ໂທລະສັບພັດປະຢູ່ເຮືອນເດ້. ນີ້ກະແຈລົດກະຫຍັງ. ຫຼືວ່າໄປຫຼິ້ນບໍ່? ລົງກ່ອນກໍໄດ້ ໄປ ໄປ ໄປ. ເອີ ສະ ນ້ອງມອນເດ້ຫຍັງ? ຈຸນ້ອງມອນຫຍັງ ເຂົາໄປວຽກບໍ່? ນ້ອງມອນໄປວຽກ. ອໍ ເຮັດໄດ້ ໄດ້ ເຂົ້າຫ້ອງນ້ຳກ່ອນ. ໄດ້ ນ້ອງໜູເພິ່ນບໍ່ຢູ່ ພີ່ນ້ອງເອີຍ. ນີ້ ອໍ ກາແຟປີນີ້ນີ້ງາມ ປີໜ້າແຮ່ງຄັກອີກ ພີ່ນ້ອງ. ປີກາຍນີ້ບໍ່ປານໃດ ນ້ອງເພິ່ນວ່າ. ເບິ່ງ ສຸດທ້າຍກາເຟ ນ້ອງຊິລໍຖ້ານ້ອງເພິ່ນກ່ອນເນາະ ລໍຖ່າຍກາແຟ. ປາໂທ ມັນມີເພຍບໍ່ ຫຼືວ່າຈັ່ງໃດ? ໂຕເກີດໃໝ່ກໍເກີດ ນີ້ກຳລັງເກີດ ພີ່ນ້ອງ. ນີ້ ນີ້ ໂອ້ ຄັນກົກກາເຟໃຜສ່ຳນີ້ ຢ່າໄດ໋. ແຕ່ວ່າພັນມັນຕ່າງກັນກັບບໍ່ແມກ ພີ່ນ້ອງ. ພີ້ ມີເຈັດລະ ມີເຈັດລະ. ບໍ່ເຫັນນ້ອງໜູ. ໂອ້ ມີແຕ່ຊິສະເລາະຖ້າກ່ອນ ກໍຖ່າຍຄລິບຖ້າ. ອ່ະ ຈັບກ້ອງໃຫ້ ສະເລາະຖ້ານ້ອງເພິ່ນກ່ອນ ພີ່ນ້ອງເອີຍ. ເຮົາຊິເລາະເບິ່ງກາເຟຫັ້ນແຫຼະ. ນີ້ຕອນເຮົາເສຍມື້ນັ້ນ. ໂອ້ ປີນີ້ ປີກາຍບໍ່ມີ ປີກາຍ. ຮຸ່ງຢູ່ບໍ່ໄມ້ ນີ້ບໍ່ ນີ້ເຈົ້າເບິ່ງ ຮຸ່ງເບີ 2 ບໍ່? ຮຸ່ງ ຮຸ່ງ ນີ້ ໂຕນີ້ສອງອັນນີ້ ຮຸ່ງເບິດບໍ່? ຮຸ່ງຢູ່ນະ. ໂອເຄ ຮຸ່ງ. ເຈົ້າຊິໄປຫາເພິ່ນບໍ່? ໂດຍ ໂດຍ ຄັນບໍ່ເຫັນກໍບໍ່ເປັນຫຍັງ ບໍ່ຕ້ອງໄປໄກເດີ. ໂດຍ ໂດຍ ຂອບໃຈຫຼາຍໆ. ນ້ອງຊາຍເພິ່ນ ນ້ອງຊາຍໜ້າຊິຮຽນ ມ.ປາຍແລ້ວມັ້ງ ມ.4 ມ.5 ແລ້ວ. ນີ້ເພິ່ນເສຍເບິດແລ້ວ ເຂດນີ້ກໍໄດ້ ໄດ້ບໍ່? ນີ້ບໍ່ຍາກ ຄັນມັນແຂງແບບນີ້ບໍ່ຍາກ. ອ້າວ ເລາະສວນກາເຟ ເລາະສວນກາເຟນ້ອງໜູ. ໂອ້ ອັນນີ້ນີ້ຊິໄດ້ແຕ່ປີນີ້ນີ້ ເບິ່ງຊົງນີ້. ຮະ? ແມ່ນບໍ່? ບໍ່ແຫຼະ ຍັງເລີຍ. ອ້າວ ຄືວ່າມັນ ໂຕນີ້ໂຕລາວເສີມໃໝ່ງາມເບິດນະ. ນີ້ ນີ້ລາວໃສ່ໃໝ່ ເນາະ. ປີກາຍບໍ່? ໃຫຍ່ເດ້ນີ້ ມັນສູງແທ້. ນີ້ມັນມີໃສ່ປຸ໋ຍ ຕອນນັ້ນກໍໃສ່ປຸ໋ຍນຳກັນແຖວນັ້ນ. ຄືວ່າແບບ ຊ່ວງນັ້ນບໍ່ງາມປານໃດເດ້. ບໍ່ເປັນແຖວເນາະ ລາວປູກເນາະ. ເປັນຢູ່ບໍ່? ໂອ້ ຢູ່ເຮືອນປູກເລີຍນະ. ນີ້ໂຕໃດຕາຍກໍຢ່າມັນ ປູກສັບບ່ອນໜຶ່ງ. ຊ່ວງນັ້ນບໍ່ງາມໃດ ຊ່ວງທີ່ເຮົາມາແລກໆ ມາເຈີນ້ອງໜູນີ້ບໍ່ງາມປານໃດ ແຕ່ວ່າໃສ່ປຸຍເດ້ ໃສ່ໄປໃສ່ມາ ໃສ່ໄປໃສ່ມາ ງາມມັນ. ເວລາມັນດຳ ເຈົ້າຈັບໜ້າຈໍເດີ ກ້ອງເຮົາມັນບໍ່ແຈ້ງປານໃດ. ຂາຕັ້ງໄປໃສ ຂາຕັ້ງ? ເພລະ ນີ້ ວ່າແຖວນີ້ບໍ່ງາມປານໃດ. ໂອ້ ສຸກແລ້ວ ສຸກແລ້ວນີ້ເດ້ນ້ອງເອີຍ ແບບນີ້ ຂໍເລີຍເດີ. ໂອ້ ມີນ້ຳຫ້ວຍ ເອົາ ນ້ອງໜູ ລົດຊາດຫວານໆ ນີ້ບໍ່ຈັນ ຄິດເອົານີ້ ຄວາມຢາກໄດ້ເງິນ ເດີໆ ງູ ງູ ນີ້ເດ້ ລະເຮັດຫຍັງ? ໂອ້ ມັນກິນຫຍັງຫັ້ນ? ໂອ້ ຂຽດຈ້າ. ໂອ້ຍ ອູ້ ງູຄໍແດງ. ກືນລຽບຮ້ອຍ ຊ່ອຍບໍ່ໄດ້ ພຸ້ນ ປູກແຖວນີ້ກໍຍັງປູກ ໄປເກັບຈັ່ງໃດບາດນີ້? ໂອ້ຍ ດິນມັນເຈື່ອນບໍ່ຈັກຫັ້ນ. ບໍ່ນາ ລາວລົງໄປປູກຢູ່ລຸ່ມ ເຫັນບໍ່? ແມ່ນເດ້. ໂອ້ ຂຶ້ນມາສູງຕົວນີ້. ບໍ່ເຈື່ອນງ່າຍດອກ ເຫັນນີ້ ເພາະວ່າມັນບໍ່ມີນ້ຳອັນນັ້ນ ຖ້າມີຮ່ອງນ້ຳນີ້ມັນຊິເຈື່ອນ. ນັ້ນແຫຼະ ກາເຟນ້ອງໜູ ພີ່ນ້ອງເອີຍ. ເຮີ້ຍ ຈິລໍ ຄວາຍຈິລໍ ເຫັນມັນເຂົ້າບໍ່? ບໍ່ ເຄີຍຂຸດບໍ່? ເຄີຍບໍ່? ບໍ່ເວົ້າແຕ່ກ່ອນ. ເຮັດແນວໃດບັດນີ້? ຈັກນາທີລະ? 10 10 ນາທີພີ່ນ້ອງ ບໍ່ເຈີນ້ອງໜູ ລໍຖ້າ ຖ້າມີແຕ່ວ່າຊິເບິ່ງ ນີ້ ໄປຫຼິ້ນແລ້ວ. ອັນນີ້ຄືສຸກກ່ອນໄວເນາະ ນີ້ໆໆ. ໂອ້ ຄັກເວີຍ ຫວານ ມີລົດຫວານພີ່ນ້ອງ. ເອົ້າ ນີ້ຈະເບິ່ງນີ້ ຫຼົ່ນຈ່ອຍ ບໍ່ຈັດ ຄືມັນຊິບໍ່ມີຫຍັງ ແຕ່ວ່າເຕັມຢູ່ເດ້. ໄດ້ບໍ່ໂລໜຶ່ງ? ໄດ້ຫັ້ນແຫຼະ ໄດ້ເນາະ. ນີ້ຈະເບິ່ງບັດມັນສຸກມັນກໍໃຫຍ່ເດ້ ໃຫຍ່ນີ້ເຕັມເລີຍນີ້ ສ່ຳພີເລີຍໃຫຍ່. ບໍ່ຖະໜັດແຕ່ເກັບດອກ. ຫຶ? ແມ່ນຫຍັງ? ບໍ່ຖະໜັດຊິເກັບ. ຢູ່ນີ້ສະບາຍ ຢູ່ເຮືອນ ຍາມບໍ່ມີເງິນ ຫຼືວ່າເມຍນັ້ນ ເຮົາເກັບກໍໄດ້ ຕອນແລງກໍເກັບໄດ້ ຕອນໃດກໍໄດ້. ເຮົາມາແຕ່ວຽກກໍມາເກັບ ແລ້ວກໍຂາຍ. ສວນເພິ່ນນີ້ມີຫຼາຍບໍ່? ກໍບໍ່ມີ ນີ້ແຫຼະ ແລ້ວກໍບ່ອນທີ່ນ້ອງໜູເພິ່ນປູກຫັ້ນແຫຼະ ແຕ່ວ່າເຮົາບໍ່ເຄີຍໄປຈັກເທື່ອ. ນ້ອງໜູວ່າເຮົາຕົວະຕະຫຼອດ ບໍ່ແມ່ນຕົວະ. ໄປຕິ ກໍໄປແດ່. ຈິລາ ມັນຍາກບໍ່? ຍາກ ແຕ່ນີ້ໄດ້ເພິ່ນວ່າ ບໍ່ຮູ້ຈັກແມ່ນຈັກບໍ່ ຈັກເພິ່ນຕົວະເຮົາ ຈັກເຮົາຕົວະເພິ່ນ ວ່າຕົວະຕະຫຼອດ. ບາດເທື່ອນີ້ພັດໃຫຍ່ສູງ ອັນນີ້ນີ້ດົນແລ້ວນີ້ ດົນ ນີ້ ໂຕນີ້ໂຕໃໝ່ ບໍ່ທັນໄດ້ຮັບຜົນ. ຫາກວ່າບໍ່ເຫັນເປັນໝາກສາບໃສ່ ບໍ່ມີຊ້ຳ. ໂອ້ໂຫ ເກີດເລື່ອງ ເຕະ. ໂອ້ ມີເຫັດ ນີ້ ນີ້ ຫູໜູ ເຫັດອີຫຍັງເອີ້ນ? ເຫັດຫູໜູ ຄັກເດ້. ເຫັນບໍ່? ນີ້ໆ ບໍ່ເຫັນ ນີ້ໆ ກົກມັນ ນີ້ໆ ບໍ່ຖືກ ນີ້ໆ ເອີ ໂອ້ ນີ້ ນີ້ ເຫັດຫູໜູ ຢ່າລະ ເຂົາມັກໃສ່ອັນນັ້ນເດ້ ໃສ່ຕຳໃສ່. ກາເຟ ບາງກົກກໍເປັນ ບາງກົກກໍບໍ່ເປັນ. ກົກສູງພັດ ນີ້ ໂຕນີ້ສຸກແລ້ວ ໂຕນີ້ ສຸກແລ້ວ ມັນມີໂຕສຸກ ແຕ່ມັນບໍ່ສຸກເບິດ. ໂຕນີ້ມັນບໍ່ຫຼາຍປານໃດ ໂຕມັນຫຼາຍຄັກ ເວລາເຈົ້າເກັບມັນສຸກ. ໂອ້ ໝາກເຜັດ ໝາກເຜັດນ້ອງໜູ. ໂອ້ ຫຼົ່ນເບິດເລີຍນ້ອງໜູເອີຍ. ນີ້ ບໍ່ເກັບເນາະ ໂອ້ ເສຍດາຍເດ້. ຊຽງມຽງໄປກະເກັບໝາກເຜັດ ໃນນີ້ແຫຼະເພິ່ນເລາະເກັບ. ໂຕແບບນີ້ເພິ່ນບໍ່ເອົາ ມັນຫຼົ່ນເນາະ. ວ່າໄປເກັບເດ້. ນີ້ແຫຼະພີ່ນ້ອງເອີຍ. ນີ້ເກັບ ເກັບ ນີ້ເກັບ ຫຼົ່ນເດ້ ມັນບໍ່ຫຼົ່ນບາດນີ້ ລາວກໍເລີຍບໍ່ໄດ້ ນອນຖ້າ ຖ້າໃຫ້ມັນຫຼົ່ນ ນອນຖ້າ. ໃຫ້ມາເກັບໝາກພິກ. ນິທານຊຽງໝ້ຽງ ອ່ານແລ້ວກະຫົວ ຟັງແລ້ວກະຫົວ. ຕະຫຼົກເນາະ. ລອງມາເຮັດຕົວຈິງເນາະ ບໍ່ໄດ້ບໍ່? ຮະ? ມາສະແດງຫັ້ນນະ. ໂອ້ ຫຼົ່ນເລີຍ ຖືກໄປສູນ. ເບິ່ງສະລອງສັນ. ເດ້ ເກັບໃຫ້ເພິ່ນນະ ບໍ່ແມ່ນເຮົາເອົາເອງເດີພີ່ນ້ອງເດີ. ຕົວນີ້ເກັບໄວ້ແລ້ວ ຂ້ອຍຊິເກັບໃຫ້ເພິ່ນນະ ຂ້ອຍເກັບໄວ້. ພີ້ນະ ເອົາຕົວພີ້ ພີ້ຫຼົ່ນຫຼາຍ. ຫື? ຢູ່ພີ້ມັນຫຼົ່ນຫຼາຍ. ຂ້ອຍຢ້ານມັນລົ້ມຖິ້ມຊື່ໆ ຂ້ອຍຊິເກັບ ເກັບ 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 ພີ່ນ້ອງ. ເທົ່າໃດເກັບໄດ້ເກັບ ເກັບ. ແມ່ນມາແລ້ວບໍ່? ລັກໝາກເຜັດ. ຂ້ອຍເກັບເດ້ ຂ້ອຍບໍ່ໄດ້ລັກເດ້. ໂອ້ ຂໍແດ່ເດີ. ບໍ່ ຂ້ອຍຊິເກັບໃຫ້ເຈົ້າເດ້ ຂ້ອຍເວົ້າໃນຄລິບແລ້ວ ຂ້ອຍເກັບໃຫ້ເຈົ້າ. ມາແລ້ວ. ໄປ ຢ່າແລ້ວ ໃຫ້ເພິ່ນປ່ຽນເຄື່ອງ ເຈົ້າປ່ຽນຊົງສິ້ນກ່ອນ. ໂອເຄ ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເດີພີ່ນ້ອງເນາະ. ນ້ອງໜູມາແລ້ວພີ່ນ້ອງ ດຽວເຈົ້າໜ້າຊິຖ່າຍຕໍ່ພີ່ນ້ອງເອີຍ. ເຫັນຢູ່ບໍ່ເມື່ອກີ້ນ້ອງໜູ? ເຫັນ ເຫັນ. ປະມານນີ້ພີ່ນ້ອງ ເຈີກັນຄລິບໜ້າພີ່ນ້ອງເອີຍ. ສຳລັບຄລິບນີ້ສະບາຍດີເດີພີ່ນ້ອງ ໄປກ່ອນ. ເຜັດກຳໜຶ່ງ ໄປ ຕຳຫຸ່ງ.